ສະບາຍດີ ດຽວນີ້ກະ 5 ໂມງຕອນແລງ ພວກເຮົາກະໄດ້ອອກມາຍ່າງຢູ່ຕະຫຼາດທາດຫຼວງ. ມື້ນີ້ກະໄດ້ອອກມານຳກັນກັບມອກ ມາຈາກເມືອງເຟຣສໂນ. ຖ່າຍບັນຍາກາດຕອນ 5 ໂມງແລງໃຫ້ເບິດທຸກຄົນໄດ້ເບິ່ງເນາະ ຢູ່ບໍລິເວນນີ້. I follow you. ຢາກເຫັນຫຍັງບໍ່? ຢາກເຫັນຫຍັງບໍ່ຢູ່ນີ້? ເອີ ຫຼາຍແນວເລີຍ. ຮະ? ໂອ້ ຄົນບ້ານນອກອັນນີ້. ແມ່ນແຫຼະ. ສະບາຍດີ. ມາແຕ່ໃສ? ມາແຕ່ເຢຍລະມັນ. ໂອ້ ເຢຍລະມັນ. ໂອ້ ເຢຍລະມັນ. ເອີ ສະບາຍດີ. ຕິດຕາມຢູ່. ແມ່ນບໍ່? ຕະຫຼອດ. ໂອ້ ເບິ່ງແຕ່ເຈົ້າເລີ່ມພຸ້ນແຫຼະ. ເອີ ມາ ສະບາຍດີເດີ ສະບາຍດີ. ໂອ້ ມາສອງຜົວເມຍນີ້ເນາະ. ມາກັບລູກຊາຍ. ປ້ອນບໍ່ແມ່ນລະບໍ່? ມາດົນແລ້ວຫວານີ້? ໂອ້ ມາໄດ້ເກືອບເປັນເດືອນແລ້ວເດ້. ເກືອບເດືອນ. ເອີ ມາທ່ຽວເມືອງໄທຢູ່ ແລ້ວກໍມາບຸນທາດຫຼວງ. ໂອ້ ມາຫຼິ້ນບຸນທາດຫຼວງນຳ. ເປັນຈັ່ງໃດບ້ານເຮົາ ໂອເຄຢູ່ບໍ່? ກໍຈະໂອເຄຢູ່. ອັນມາຊຸດນີ້ມາຢາມຊື່ໆຕິ? ເອີ ມາຢາມຊື່ໆ. ໂອ້ ມາຫຼິ້ນມາທ່ຽວ. ມາຫຼິ້ນບຸນທາດຫຼວງເນາະ. ເອີ ມາຫຼິ້ນ. ເອີ ຄົນລາວເຢຍລະມັນກໍເບິ່ງເຈົ້າຫຼາຍເດ້. ໂອ້ ເຢຍລະມັນນັ້ນເມືອງໃດຫັ້ນນະ? ຢູ່ແຟຣງເຟີດກັບໄຮເດນເບີກ. ໄຮເດນເບີກ. ເອີ ໄຮເດນເບີກ ກັບພາສາອັງກິດວ່າໄຮເດນເບີກ. ໂອ້ ໄຮເດນເບີກ. ແຟຣງເຟີດກັບແຟຣງເຟີດ. ໂອ້ ບໍ່ຄ່ອຍໄດ້ຟັງໂຄດ. ໄດ້ໄປທ່ຽວໃສແດ່ນີ້ ຢູ່ບ້ານເຮົານີ້? ໂອ້ ສ່ວນຫຼາຍກໍຢູ່ແຕ່ໃນເມືອງ ຍັງບໍ່ໄດ້ອອກນອກເທື່ອ ຍັງບໍ່ໄດ້ອອກນອກເທື່ອ. ໂອ້ ແຕ່ວ່າໃນແລ້ວບຸນທາດຫຼວງກໍວ່າຊິ ຢູ່ວ່ານີ້ມາ ຫຼາຍກໍຊິໄດ້ມາແຕ່ຫຼວງພະບາງ. ໂອ້ ໄປຈັກມື້ຫັ້ນນະ ຫຼວງພະບາງ? ສີ່ມື້. ສີ່ມື້. ແຕກຕ່າງບໍ່ດຽວນີ້ ຫຼວງພະບາງເຮົາ? ຂ້ອຍກໍຍັງບໍ່ທັນໄດ້ໄປເທື່ອ. ໂອເຄຢູ່. ໂອເຄເນາະ. ແຕ່ວ່າແຕກຕ່າງກັນແຕ່ເກົ່າ. ຄົນຫຼາຍ. ໂອ້ ເອົາ ເຈົ້າຊື່ຫຍັງເກາະ? ໂອ້ ລືມຖາມຊື່ໄວ້ ລົມກັນບັກດົນໆ. ຊື່ຄອນ. ຊື່ຄອນ. ເອີ ໂອ້ ຂໍໂທດເດີ ຂ້ອຍກິນເດີ. ເອີ ເອົາເລີຍ ສະບາຍເລີຍ. ອັນມາເດືອນໜຶ່ງເນາະ. ໂອ້ ເບິ່ງ ເພາະວ່າທີ່ກະເບິ່ງເຈົ້າຖ່າຍບ້ານເຮົານີ້. ເອີ ໄປອາເມລິກາກະເບິ່ງຢູ່ ກະເບິ່ງກັນເຈົ້າຖ່າຍຢູ່. ໂອ້ ຍັງເຮັດວຽກເຮັດການຢູ່ຕິຢູ່? ໂອ້ຍ ກິນຣີທາຍແລ້ວ. ກິນຣີທາຍແລ້ວນະ? ເອີ ບໍ່ວ່າຕິ ໜ້າຕາຍັງອັນ ໜຸ່ມເນາະ. ເອີ ຍັງໜຸ່ມຢູ່ ຊິກິນຣີທາຍຈັ່ງໃດ? ຊິ 69 ແລ້ວເດ້. ປາໂທ້ ເຈົ້າເຮັດອີ່ຫຍັງ ຄືວ່າຍັງບໍ່ທັນອັນນັ້ນ 69 ເພິ່ນວ່າ. ກິນເບຍເຢຍລະມັນ. ແມ່ນຫວາ? ກໍບໍ່ໄດ້ສູ້ນັ້ນແຫຼະ ນີ້ກໍທຳມະດາລະ. Take care exercise ເນາະ. ເອີ ເອັກເຊີໄຊແດ່ ເຮົາກໍບໍ່ປະໃຫ້ເຈົ້າຂອງນັ້ນຫຼາຍນະ. ແມ່ນໆໆ. ກັບໂຮງແຮມລະ ເມື່ອຍລະ ຮ້ອນ. ໂອ້ ເຈົ້າພັກຢູ່ໂຮງແຮມແຖວນີ້ບໍ່? ໂອ້ ລາວພລາຊາ ລາວພລາຊາ. ລາວພລາຊາ. ໂອ້ ເຈົ້າຢູ່ຫັ້ນເປັນເດືອນເລີຍຫວາ? ບໍ່ ແຕ່ກີ້ຢູ່ ມາທາງນີ້ກໍຢູ່ແອມມາຣີ ດັບເບິນທຣີ ແລ້ວກໍມາສຸພັດຕາຢູ່ນີ້ນະ ໃກ້ໆນີ້. ໂອ້ ໄປເມືອງຫຼວງມາແລ້ວກໍມາພັກ. ປາໂທ້ ອັນ ຂໍຖາມໄດ້ບໍ່ ໂຮງແຮມອາມາຣີນີ້ຄືນເທົ່າໃດ? I think what, 100? ກໍບໍ່ It's so expensive ດອກ ກໍໂອເຄ. ຂ້ອຍຢາກຮູ້ 100 ຢູໂຣ. 100 ຢູໂຣ. ເອີ. ໂອ້ 100 ຢູໂຣກໍ 100 ປາຍ 100 ປາຍດອນລາ. ເອີ 120 ດອນລາ 120 110. ແລ້ວກໍໂຕລາວພາຊາເດ ເທົ່າໃດໂຕນີ້? ລາວພາຊາຈະແພງໜ້ອຍໜຶ່ງ. ຈະແພງໜ້ອຍໜຶ່ງເນາະ ເພາະວ່າ ໂຕດັບເບິນທຣີ. ດັບເບິນທຣີ ເທົ່າໃດໂຕນີ້ ດັບເບິນທຣີ? ປະມານ 90 ບໍ່ 90 ຢູໂຣ. 90 ຢູໂຣ. ເກືອບຮ້ອຍໜຶ່ງ. ໂອ້ ໄດ້ຮ້ອຍສັກ ໄດ້ຮ້ອຍ. ໂຊກດີຂອງເຈົ້າກໍໄດ້. ເອີ ຍິນດີທີ່ໄດ້ຮູ້ຈັກເດີ. ຍິນດີທີ່ຮູ້ຈັກ. ເອີ ເອົາ ຄັນກັບເມືອກໍເດີນທາງມີແຕ່ຄວາມປອດໄພ. ຂອງເຈົ້າກໍ ເຈົ້າບໍ່ເມືອງ່າຍຕິ ມາແຕ່ໃດກໍບໍ່ດົນໆ. ເອີ ບໍ່ເມືອງ່າຍດອກ. ເອີ ເຈົ້າມາແຕ່ໃດກໍ ເອີ ໂອເຄ ໂອ້ຍ ບ້ານເຮົາພໍຢູ່ໄດ້ ສະບາຍ. ປູເຈົ້າກໍຫຼາຍເດ້ຢູ່ພີ້ ເພາະວ່າເຂົາເຈົ້າ ເຂົາຢູ່ພີ້ມັນກະໄຄກ່ອນຢູ່ພຸ້ນ ຫຼາຍສິ່ງຫຼາຍຢ່າງ. ມັນກະຢູ່ພຸ້ນມັນກະມີເນຍ ສຶກສາ ແຕ່ເກົ່າ. ມັນແບບການຢູ່ການກິນມັນແພງນີ້ແຫຼະ ຢູ່ຕ່າງປະເທດນະ. ເອົາເດີ ໂຊກດີເດີ. ໂອເຄ ໂອເຄ ເຈົ້າຄືກັນ ໂອເຄ ເອົາ ໂຊກດີ ເຈົ້າຄືກັນເດີ ໂຊກດີ. ໂອ້ ດີໃຈທີ່ໄດ້ມາເຈີ FC ຈາກເຢຍລະມັນ ໄດ້ມາເຫັນຕົວຈິງ. ໂອເຄ ໂຊກດີ ໂຊກດີ. ດົງຊັນ ດົງຊັນ ດົງຊັນ. ອັນນີ້ມັນມາກິນ ມັນໄປກິນແລ້ວ ແລ້ວໄດ້ບາດນະ. ມັນອີ່ມແລ້ວບັດນີ້. ໂອເຄ ປ່ອຍໃຫ້ຄົນກິນບັດນີ້. Heated tobacco. 6 ໂມງເຄິ່ງຕອນແລງ ພວກເຮົາກໍໄດ້ມາອອກ ພວກເຮົາກໍໄດ້ອອກມາຮ້ານທາດຫຼວງຊີ້ນຈຸ່ມ ຊີ້ນດາດ. ມື້ນີ້ພວກເຮົາກໍໄດ້ ກໍລາວບໍ່ບອກຂ້ອຍເນາະ ອອກມາຮ້ານຊີ້ນຈຸ່ມຊີ້ນດາດ. ມັນກໍໄວກວ່າເລີຍເນາະ ແນວຂອງຂ້ອຍມັນຊ້າ. ຢູ່ໃກ້ທາດຫຼວງ. ຍໍງົວນະ. ໂອ້ຍ ກໍລອງໂລດເລີຍວ່ະ. ມາເອົາຍໍມາໜຶ່ງ ຍໍຂາວໆນະ. ເອົາໂລດ. Tripe ແມ່ນບໍ່? ຈະບໍ່ເອົາກຸ້ງບໍ່? ເຈົ້າຢາກ ໂອ້ ຄັກເດ້ບາດ. ໂອ້ ມາແລ້ວ. ແບບນີ້ຄັກ. ຢູ່ອາເມລິກາມັນເປັນເຕົາແບບວັນແກັສທີ່ຊຳນານ ເປັນເຕົາ ເດີມໆ ແປງໆ ເຕົາອີເລັກທຣິກ. ແບບນີ້ຄັກໄດ໋ ອາກາດໜາວເຂົ້າມານີ້ ມາກິນແບບນີ້. ແມ່ນ ອາກາດມັນນັ້ນແຫຼະ ມັນ ໃສ່ຊີ້ນກໍໂອເຄເລີຍ. ບໍ່ ມັນງ່ຽງ ມັນງ່ຽງ ມັນງ່ຽງ. ແປງໃຫ້ມັນລຸກລະ ມັນຢາກງ່ຽງເລີຍ ໃສ່ນ້ຳມັນຈຶ່ງ ມັນຈະອຽມເລີຍ. ອຽງຕົງໜາ ສະຫຼາດເດ້. ເອົາ ໄດ້ແລ້ວ ໄດ້ແລ້ວ. ອຽງລະ. ໂອ້ ຄັກເລີຍ. ກິນແບບແກັສມັນບໍ່ຫອມເດ້ເນາະ. ມັນບໍ່ຫອມດີ. Now this is what they call barbecue. Yeah. This is my cousin. This is my mom's Oh, okay. older sister's son. We're 2 months apart. Oh, okay. Yeah. So when my mom was pregnant, my aunt was pregnant too. But I come out first. So who's older, you or him? Me, by 2 months. So you older than him? Yeah. Oh, okay. But he act older than me. ເຂົ້າໃຈບໍ່? Why? Huh? Why is that? Because I'm still childish. Oh. Okay. ຍັງເປັນ He's a responsible adult. You know? Me, I'm an adult. I mean, I'm a responsible, you know? But this is love right here, man. Can't ask for anything more. You know? ມາປະເທດລາວເນາະ. Family ກໍ welcome ດີ. Oh, yeah. ອັນນີ້ແຫຼະ ເຂົາເຈົ້າເອີ້ນວ່າ real love. Yep. Family love. Yep. I'm happy. ອ້າວ Need my wife and my dogs. And my mom. ອີກໜ້ອຍລາວຊິເບິ່ງ ລາວຈະວ່າ ຫ້ວຍ ຜູ້ໃດວະ? ຄິດວ່າເລື່ອງເມຍກັບໝາ. ເອົາຂຶ້ນລົດ ເອົາໃສ່ນີ້ແລ້ວຫວາ? ເພິ່ນກໍມີ ມີ mushroom ເຫັດ ແລ້ວກໍນົມໝູ. ນົມໝູ English ນີ້ມັນຫຍັງນີ້? ນົມໝູກໍ pig breast, pig chest ມັນມີຫຼາຍຄຳເດ້. Pig titty. ເອົ້າ ກໍແມ່ນ ແມ່ນບໍ່? Yeah. ແມ່ນແລ້ວ ແມ່ນແລ້ວ. ນີ້ກໍຊິເປັນ bacon. ມັນກຳລັງອັນນັ້ນຢູ່ ເຂົາກໍຍົກເຂົາເນາະ. ຍົກ welcome to Laos. ຂອບໃຈ Thank you. ຂອບໃຈເດີ. ເອົາ ສະຫຼຸບແມ່ເຈົ້າຊິພຸ້ນຕິ ເດືອນ 1 ປີໜ້າພຸ້ນຕິ ຫຼືຈັ່ງໃດ ຫຼືຊິມາກ່ອນ? ບາງເທື່ອກໍມາເດືອນໜ້ານີ້ເດ້ ຂ້ອຍກໍບອກເຂົາມາ ຄັນມາໄດ້ນະ ນີ້ຂ້ອຍກໍບອກເມຍມາອາທິດໜຶ່ງເດືອນໜ້ານະ. ມາອາທິດດຽວກໍໄດ້ ມາເຫັນກັນນີ້ເນາະ ມາເຫັນກອດກັນ ຈູບກັນ ແລ້ວກໍສົ່ງກັນໄປເມືອ. ໂອ້ ເມຍຊິມາຢາມກ່ອນ. Maybe ຍັງບໍ່ຮູ້ເທື່ອ ເພາະວ່າ ໂອ້ ຄາໝາເດ້ ໝາຫັ້ນ important, most important thing. ໝາບໍ່ໄດ້ເອົາມານຳບໍ່? ຊຸດນີ້ບໍ່ໄດ້ເອົາມາ. ລາງເທື່ອເອົາມາໂຕໜຶ່ງ. ເອົາມາບັກຂາວຫັ້ນ ເພາະວ່າມັນ ອັນນ່າ ມັນລູກກົກເດ້. ເອົາລູກກົກມາກ່ອນແຫຼະເນາະ. ແຕ່ວ່າແຜນຂອງເມຍນີ້ຊິມາຢາມຊື່ໆ. ຕອນເດືອນໜ້າ ຄັນມາ ເດືອນໜ້າເນາະ ມາຢູ່ຫັ້ນເດືອນ 2 ພຸ້ນ ມາຢູ່ເລີຍ. ໂອ້ ເດືອນ 2 ມາຢູ່ເລີຍ. ລະບາດແມ່ນີ້ ບາດເພິ່ນຣີທາຍ. ເພິ່ນຣີທາຍແລ້ວ. ໂອ້ ເພິ່ນຣີທາຍແລ້ວ. ເພິ່ນຍັງໄປວຽກຢູ່ ເພາະເພິ່ນກິນເງິນ ຂີ້ຄ້ານຢູ່ເຮືອນ. ຂີ້ຄ້ານຢູ່ເຮືອນ ເພິ່ນກິນເງິນເຖົ້າແລ້ວ. ໂອ້ ຫາກເພິ່ນໄປວຽກ ເພາະເພິ່ນຢາກໄດ້ pension ເພິ່ນຫຼາຍໆເດ້. ຄັນໄປເຮັດດົນໆ ແຮ່ງເຂົາແຮ່ງໄດ້ຫຼາຍ pension ນະ. ເພິ່ນຊິ work ຈົນຮອດ 65 ແມ່ນບໍ່? ໂອ້ ລາວ 68 ແລ້ວ. 68 ແລ້ວ. 67 ເຂົ້າ 68. ວ້າວ. ຫາກລາວຊິເຊົາປີນີ້ແລ້ວວ່າ. ຫາກຂ້ອຍກໍບໍ່ເຊື່ອ. ລາວມັກເຮັດເດ້. ເພິ່ນຫາເງິນຝາກມາໃຫ້ລູກຊາຍເດ້. ໂອ້ຍ ບໍ່ເອົາດອກເງິນລາວຫັ້ນ ໃຫ້ລາວຝາກໄວ້ໃຫ້ລາວເອງຫັ້ນເນາະ. ເຮົາເປັນຜູ້ລູກ ເຮົາເປັນລູກເນາະ. ນະ ລູກຊາຍກໍລ້ຽງຕົວເອງລອດເນາະ. ກໍຕ້ອງໄດ້ລ້ຽງຕົວເອງລອດແຫຼະ. ຄັນບໍ່ລອດກໍບໍ່ເປັນຄົນແລ້ວເນາະ. That's one thing I know about Mark. He's dependable. ບໍ່ອາໄສ you know, somebody ເນາະ. Yep. Like, yeah. But I came here ມາເມືອງລາວນີ້ ພີ່ນ້ອງນີ້ຮັບ Yeah. ສົ່ງ ຊ່ອຍເໝິດສ່ວນ ເໝິດຊຸແນວ you know. Yeah. ອັນນັ້ນກໍແບບນ້ຳໃຈຂອງເພິ່ນ you know, welcome ເຮົາມາປະເທດລາວເດ້ ເພາະວ່າເຈົ້າມານີ້ເຈົ້າກໍບໍ່ຮູ້ ບໍ່ຮູ້ຫຼາຍສິ່ງຫຼາຍຢ່າງ you know ມາຕັ້ງຊີວິດໃໝ່ເດ້. Yep. ຕັ້ງຊີວິດໃໝ່. ກິນໄດ້ເລີຍເນາະ. ໄດ້ ໄດ້ ງົວເດີ ນີ້ຮ້ອງໄຫ້. ໂອ້ Crying tiger. ຢູ່ອາເມລິກາກໍບໍ່ໄດ້ກິນນີ້ ມາກິນຢູ່ນີ້ແຊບ ຕິດໃຈເລີຍນີ້. ຢູ່ນີ້ແຊບໃດ໋ ນົມຢູ່ບ້ານເຮົາແຊບກວ່າ. ອັນນີ້ຍໍນີ້ ຊິມເບິ່ງເອົາ. ໄດ້ ຂອບໃຈ. ຄັກເວີຍ. ນີ້ ນີ້ເດ້. Joe, try this, bro. ກິນໄປດີເດີ. ໂອເຄ. ແຊບ ແຊບ. ໂອ້ ອັນນີ້ຊິເປັນ tripe ເນາະ ພໍເຈົ້າພາມານີ້ເນາະ. ຄັກເລີຍ. ຄືແບບອັນ crunchy ເນາະ. All I do is eat. ມັນຍ່າງໄປໃສກະສະບາຍ. Ever since I've been here. ຢູ່ລາວນຸດຫາກິນ. ມື້ເຊົ້າໄປກິນອັນນ່າ ເຂົ້າປຽກຢູ່ທາງໜ້າຮ້ານເນາະ ໂຮງໝໍຊານີດ ບ່ອນຊານີດນະ. ຢູ່ໃກ້ໂຮງແຮມນະ ວ່າເຂົາໄປຫຼາຍ ໂຮງໝໍໃຫຍ່ຫັ້ນ. ໄປກິນເຝີ ໄປກິນເຂົ້າປຽກຖ້ວຍລະ 35,000 ກີບ. ໂອ້ຍ ຈະແມ່ນ ເອົາ ກະແຊບອີກ. ມື້ໜ້າ ມື້ໜ້າຂ້ອຍຊິພາພວກເຈົ້າໄປກິນເຂົ້າປຽກ ເຂົ້າປຽກປາເດີ. ໂອ້. ເຂົ້າປຽກປາເດີ ຂອງຫວຽດເຮັດ ປຽກປາຄໍ ບໍ? ປຽກປາຄໍ ສຸກໆນີ້. ເອົາແມ່ ເອົາແມ່. ເອົາເລີຍ ເອົາເລີຍ. ໂອ້ຍ ເຈົ້າໃຫ້ຂ້ອຍກິນ ເຈົ້າບໍ່ກິນຈັກເທື່ອເວີຍ. ດີໆ. ອັນນີ້ໃສ່ແບບໃດ? ເຈົ້າຢາກປີ້ງກໍໄດ້ ເຈົ້າຢາກ ເຈົ້າມັກປີ້ງບໍ່? ຈຸ່ມກໍໄດ້ ແລ້ວແຕ່ເຈົ້າ ເຈົ້າເຮັດໂລດ ເຈົ້າຕາມໃຈເຈົ້າໂລດ ເຈົ້າຢາກເຮັດຫຍັງເຮັດໂລດ ເຈົ້າມັກຈຸ່ມເຈົ້າກໍຈຸ່ມ. ເພິ່ນກໍກິນເອົາເດ້ ກິນເອົາເດ້. ໜ້າຈະເປັນວົງວຽງ. ມື້ອື່ນເປັນວັນອາທິດບໍ່? ມື້ອື່ນນະ ວັນອາທິດ. ອໍ ໜ້າໄປວົງວຽງ. ວັນອາທິດ ວັນເສົາອາທິດນີ້ ສ່ວນຫຼາຍຄົນຊິບໍ່ໄດ້ເຮັດລາເຮັດການເນາະ. ຢູ່ລາວ. ຄັນເວົ້າເລື່ອງເຮັດລາເຮັດການ ເຮົາຢາກຮູ້ວ່າ ຢູ່ລາວນີ້ນະ ອິນຄຳເທົ່າໃດ ເຮົາຈັ່ງຊິໄດ້ແບບຢູ່ດີກິນດີ ແບບລາຍໄດ້ແຕ່ລະເດືອນນີ້ນະ? ໂອ້ ມັນກໍເວົ້າຍາກ. ເວົ້າຍາກບໍ່? ເພາະວ່າ ຂຶ້ນນຳເຮົາເນາະ. ເພາະວ່າມັນມີສະແຕນດາດຂອງເງິນເດືອນ ຂັ້ນຕ່ຳກໍແລ້ວແຕ່ບ່ອນເນາະ ແຕ່ມັນມີຂັ້ນຕ່ຳເດ້ ກໍປະມານ ຂັ້ນຕ່ຳກໍປະມານ 100 ຫຼຽນບໍ? 100 ຫຼຽນ. ໂອ້ ເພາະວ່າເຮົາ ອັນນັ້ນ ຜູ້ໜຶ່ງເງິນເດືອນ 10 ລ້ານ 10 ລ້ານນີ້ກໍຊິພໍຢູ່ບໍ່? 10 ລ້ານກໍຕົກຢູ່ປະມານມົ້ງ ຖືວ່າໄດ້ 400 ປາຍ. ກໍຖືວ່າໄດ້ດີ ໄດ້ດີເນາະ ໄດ້ດີ ຢູ່ໄດ້ ຢູ່ໄດ້ ຄັນວ່າບໍ່ໄປກິນຫຍັງຫຼາຍກໍຢູ່ໄດ້. ຫາກແຕ່ວ່ານີ້ກໍດົນໆໄປເທື່ອໜຶ່ງກໍໂອເຄເນາະ ຊິໄດ້ຢູ່ເນາະ ເດືອນລະ ອັນນ່າ 500 ໂດລານີ້. ໂອ້ ຖືວ່າດີນະ. ຄັນວ່າເດືອນລະ ອັນ 20 ລ້ານເດ້? ໂອ້ ແຮງດີນະເນາະ ແຮງດີເນາະ. ໂອ້ ແມ່ນບໍ່? 20 ລ້ານກໍຊິຕົກຢູ່ປະມານມົ້ງ ເກືອບພັນ 1000 ໂດລາ ເກືອບ 900 ປາຍ. ແຮງດີ. ເພາະວ່າອັນນີ້ກໍມີຫຼາຍຄົນເດ້ຢູ່ຕ່າງປະເທດ ຣີທາຍນີ້ເພິ່ນຊິບໍ່ໄດ້ຫຼາຍເດ້ ຫຼາຍຄົນນະ. ບໍ່ ແຕ່ຢາກບໍ່ຢາກກະ ເຈົ້າເອົາເງິນຢູ່ເມືອງນອກມາກິນຢູ່ເມືອງລາວ ມັນກໍໄດ້ຫຼາຍກວ່າເນາະ. ຄັນຄືແບບສ່ວນຫຼາຍຄົນມາກໍມີແຕ່ຜູ້ເຖົ້າ ເຂົາບໍ່ໄດ້ໄປເລາະກິນ ຄືອັນນັ້ນ. ແມ່ນໆ. ຄັນກິນຜູ້ເຖົ້າກິນຊ່ຳໃດ? ຢູ່ກິນແບບທຳມະດາເນາະ ຢູ່ໄດ້ສະບາຍ. ແມ່ນ. ເອົາເດີ ຊີ້ນເດີ. ກິນແດ່ ຍັງບໍ່ໄດ້ຖ່າຍກ່ອນ. ອັນນີ້ກໍຊິເປັນອາຫານ ເຮົາກິນໄປນຳ ລົມກັນໄປນຳ. ອັນນີ້ຊິບໍ່ເປັນແບບບຸບເຟເດ້ເນາະ? ບໍ່ ບໍ່. ໂອ້ ແບບແຕ່ລະອັນນີ້ ລາຄາສຸດແລ້ວ ແຕ່ລະອັນນີ້ເປັນ ມີລາຄາເນາະ. ແມ່ນ. ເຮົາສັ່ງອອກມາ. ແມ່ນ. Without having to go to dinner with my family, my friend, my brother. ສະບາຍດີ ສະບາຍດີ. Brother Joe. ເປັນແບບບຸບເຟກໍມີ. ຄົນບ້ານນອກ ເນາະ. ນີ້ ກິນບຸບເຟມັນກົດດັນຕົວເອງພວກ. ທໍລະມານຕົວເອງເນາະ. ເອົານີ້ກິນ. Thank you, thank you. ສະບາຍດີ ອ້າຍໂຈ້. ສະບາຍດີ. ເປັນຈັ່ງໃດ? ມາແຕ່ແຄນາດານີ້ນະ. ມື້ນີ້ກໍວ່າມາຊິດອກຊິດາແຖວນ້ຳປະປາໂພນເຄັງເນາະ. ຄົນກໍວ່າຄົນຫຼາຍ. ເຄີຍມາບໍ່? ຄົນຫຼາຍເນາະ. ອັນນີ້ນົມໝູເດີ ບໍ່ແມ່ນນົມຜູ້ສາວເດີ. ແມ່ນຫວາ? ຂ້ອຍຢາກໄດ້ນົມຜູ້ສາວລະ. ຈັກວ່າຂ້ອຍກໍໄດ້ພັກຜ່ອນກິນເຫຼົ້າກິນເບຍເດີ ມື້ວານນີ້ນະ ເພາະວ່າຂ້ອຍບໍ່ກິນມາຫຼາຍມື້ແລ້ວ 4-5 ມື້ ເນາະ. ພວກຂ້ອຍກໍຄືກັນ ວ່າຊິບໍ່ກິນມື້ນີ້. ໂອ້ ມື້ສະເປຊຽວເວີຍ. ສ່ວນຫຼາຍຂ້ອຍກໍບໍ່ໄດ້ມາກິນນຳພີ່ນ້ອງ you know ບໍ່ໄດ້ມາກິນນຳກັນ. ເອົາ ເອົາເດ້ ອ້າຍ. ເຕົາມັນຢູ່ເນາະ. ນີ້ແຫຼະມັນຈັ່ງຫອມແຊບ. ນີ້ແຫຼະ ມັນໄດ້ກິ່ນໄໝ້ຄວັນໄຟເດ້. ຂອບໃຈເດີ. ຮ້ອງໄຫ້. ດ້ໄຟຄ່ອຍໄຟແຮງ. ເອີ ຜັກຕື່ມບໍ່ ນ້ອງສີສັງ? ເອົາແຕ່ອ້າຍເດ້ ໄວນະ. ໂອ້ ເຮົາໄດ້ໄປເອົາເອງ ຫຼືວ່າໄປ ເອົາ? ບໍ່ ສັ່ງເອົາ. ໂອ້ ມາລາວທຸກປີຫວາ? ມາລາວຕະຫຼອດຫວາ? ຫຼືວ່າມາເລີຍບັດນີ້ນະ? ມາເລີຍ ດຽວນີ້ກໍມາເລີຍ ມາໄດ້ທຸກປີ. ແມ່ນບໍ່? ມາແລ້ວຕິດໃຈເນາະ ຢູ່ໃສກໍບໍ່ຄືຢູ່ບ້ານເຮົາ. ໂອ້ ຄືແທ້ໃດ໋ ຄັນຄືຕອນນີ້ ເຄີຍເກີດ ແລະ ເຄີຍໃຊ້ຊີວິດຢູ່ ແລ້ວມັນຈະຈື່ເດ້ເນາະ ມັນຈະຮູ້ເດ້ເນາະ. ຄືເຈົ້າໄປ 8 ປີຫວາ ເຈົ້າໄປ 6 ປີຫວາ? ໄປໃສ? ເຈົ້າໄປ ເຈົ້າຂ້າມໄປສູນຈັກປີຫວາ? ໂອ້ ຕອນອາຍຸຈັກປີ? 5 ປີ 5 ປີ. ຕອນ 5 ປີແມ່ນບໍ່? ໄປຮອດອາເມລິກາ 5 ປີ ແມ່ນບໍ່? ໃກ້ຊິເຂົ້າ 5 ປີ. ແຕ່ໄປເດັກນ້ອຍບໍ່ຮູ້ຈັກນະ ຂະໜາດຂ້ອຍອອກຈາກເມືອງລາວ ຂ້ອຍຈື່ໝົດເດ້ 24 25 ປີ. ຂ້ອຍຈື່ໝົດ. ແໝ ອອກ 25 ຖືວ່າຍັງຢາກບໍ່ຢາກ ເຮົາກໍຍັງແບບຮູ້ ຄືຮີດຄອງແບບອາຫານການກິນ ມາແລ້ວ 24 25 ປີເປັນບ້າ ແບບມັນຍັງຈື່ເດ້ຫັ້ນນະເນາະ. ເຂົາຢາກບໍ່ຢາກ ໄມ່ ກັບຢູ່ເມືອງລາວສະໜຸກກວ່າເລີຍເນາະ. ຂ້ອຍກັບມາຄືນ 2002 ຂ້ອຍມາ ຂ້ອຍຊື້ປີ້ມາຢູ່ເດືອນໜຶ່ງ ຢູ່ຮອດ 2 ອາທິດ ຂ້ອຍເມືອ ເພາະວ່າຂ້ອຍສັ່ງລົດເດ້ ຂ້ອຍສັ່ງລົດ ຊື້ລົດໃໝ່ ແລ້ວມັນມາຮອດ ແລ້ວບັດນີ້ຂ້ອຍກໍເມືອ ແລ້ວກໍຄິດຮອດແຟນໜ້ອຍໜຶ່ງ ບໍ່ມີແຟນຫຼາຍໂພດຢູ່ພີ້. ບໍ່ຄິດຮອດຫຼາຍ ບໍ່ຄິດຮອດໜ້ອຍໜຶ່ງ. ເອົາພັກລາຊະການ ຂ້ອຍມັກເດ້ ຕອນມາຫັ້ນ ຂ້ອຍມັກ ແລ້ວກໍໄດ້ຜູ້ສາວກໍໂທລົມກັນຢູ່ອາເມລິກາ ລົມກໍຫາບໍ່ໄດ້ເປັນປ່ຽນແປງໄປຫຍັງໃດດອກລະ ລົມຊື່ໆ. ແລ້ວຂ້ອຍກໍສະຫຼາດເດ້ ຂ້ອຍກໍບໍ່ໄດ້ສົ່ງເງິນມາໄດ້ອີກເດ້ ເຂົາໂທມາລົມເດ້. ສ່ວນຫຼາຍເຂົາເຈົ້າໃຊ້ແກັສ ໃຊ້ຖ່ານເນາະ ສ່ວນຫຼາຍ ຊີ້ນດາດສ່ວນຫຼາຍໃຊ້ແກັສ ໃຊ້ຖ່ານແລ້ວມັນຫອມດີ. ອໍ ມັນຄວັນເດ້ ມັນກິ່ນໄໝ້ເດ້ ໄໝ້ຖ່ານເດ້. ແມ່ນ ແກັສແລ້ວມັນ ແມ່ນ ໄໝ້ຖ່ານເດ້ ມີແຕ່ຄວັນຂຶ້ນເດ້. ໄດ້ທີ່ວ່າໄປຢູ່ອາເມລິກາ ຕ່າງປະເທດຫຼາຍຟ້າຫຼາຍປີເນາະ ຍັງບໍ່ໄດ້ເຫັນເງິນລ້ານ ຢາກເຫັນເງິນລ້ານມາຢູ່ເມືອງລາວເດີ ຢາກເຫັນເງິນລ້ານເດີ ເງິນລ້ານໄດ້ຈັບເອນີທາມໂລດ ຈັບມື້ໃດກໍໄດ້ ແມ່ນບໍ່? ເງິນລ້ານກີບ. ເຫັນມື້ໃດຈັບມື້ໃດກໍໄດ້. ເຈົ້າໄປແຕກກັນນັ້ນ 100 ຫຼຽນ ເຈົ້າກໍໄດ້ 2 ລ້ານ ເຈົ້າໄປແຕກເງິນກໍໄດ້ 2 ລ້ານເລີຍ. ບ້ານເຮົານີ້ກໍມ່ວນຢູ່ຕະຫຼອດ. ຫ້າຂວດກັບອາຫານ ມື້ນີ້ສີ່ຄົນເນາະ. ບອກພີ່ນ້ອງດູ ອັນເບິດເທົ່າໃດ? ແກ້ວເປົ່າ 500,000. 500,025 ດອນ. 25 ດອນ. ໂອ້ ມາເດີ ວ້າວ ຄັນຢາກກິນແຊບນະ. ຢູ່ຕ່າງປະເທດນີ້ ຜູ້ໜຶ່ງນີ້ຊິມີຢູ່ປະມານໝ່ອງ 35 ດອນ ຜູ້ດຽວ. ໂອ້ຍ 50 ພຸ້ນແຫຼະ ເນາະ. ແນະນຳຮ້ານຊິດາດທາດຫຼວງເດີວ່າຊີ້. ໂອ້ ອັນນີ້ ຊິດາດທາດຫຼວງແຊບ. ອັນນີ້ກໍຊິເປັນຮ້ານ ເຈົ້າຖ່າຍແມ່ນລູກຄົນມັນກໍຫຼາຍ. ພຸ້ນນະ ເບິ່ງລູກຄ້າ ເບິ່ງລູກຄ້າຂອງເພິ່ນພິລຶກ. ວ້າວ ອ້າຍໂຈ້ ມີຫຍັງອັນນ່າ? ອີ່ມແລ້ວມັນກໍຢາກຕາເທີບໆແລ້ວເນາະ ມັນຢາກ ແຕ່ວ່າເຮົາຊິເດີນທາງຕໍ່ກໍເດີນໄປກໍໄດ້ ຍ່າງເບິ່ງອີ່ໜອງອີ່ໜູແຖວນັ້ນ ຕອນນັ້ນຫຼວງແລ້ວ ກໍເພິ່ນກໍແຄມຂອງໄປເມືອງນອງ ບໍ່ນ້ອຍຊຽງດາວແລ້ວ ໄປສາມຄົນເຮົາແລ້ວ ຄັນເຮົາບໍ່ໄປ ເຮົາໄປບ້ານ. ຍັງປັກໃຈຢູ່ນີ້. ຂ້ອຍຢູ່ໃກ້ໄກ ຄັນວ່າເຂົ້າໄປໄກກໍໄປໂລດ. ເມືອງລາວມັນຊິໃຫຍ່ຂະໜາດໃດ ເມືອງລາວ. ໂອ້ຍ ສະບາຍ ບໍ່ທັນມາລັດໜຶ່ງຂອງການາດາ ໂອ້ ຮອດຊົນ ມານີ້ສະບາຍ ຊີວິດດີ. ແມ່ນບໍ່? ເຮົາກິນດີນຳຄົນດີ ແມ່ນ ແຕ່ວ່າ ໄດ້ກິນນຳພີ່ນ້ອງ ໂອ້ຍ ຄັກ ສ່ຳກັບປະເທດຝຣັ່ງ ລັດໜຶ່ງເດ້. ມື້ນີ້ຢູ່ດີກິນດີນະ. ດຽວນີ້ພວກເຮົາກະພາກັນອີ່ມເຂົ້າອີ່ມນ້ຳແລ້ວເນາະ. ອັນນີ້ກະຊິເປັນຮ້ານຊີ້ນຈຸ່ມຊີ້ນດາດຢູ່ທາດຫຼວງ. ມື້ນີ້ກະໄດ້ມານຳກັນກັບມອດ ກັບພີ່ນ້ອງຂອງເພິ່ນຊື່ດອນ ແລ້ວກະອ້າຍໂຈ້ມາຈາກແຄນາດາ. ໂອເຄ ບັດນີ້ເຮົາກໍຊິໄດ້ຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ. ພວກເຮົາກໍຊິໄດ້ພາກັນໄປຍ່າງກິນລົມຊົມວິວຢູ່ບ່ອນໃດບ່ອນໜຶ່ງເນາະ. ອັນນີ້ລະຢູ່ປະເທດລາວເນາະ. ພ ວກເຮົາກະບໍ່ໄດ້ເຮັດລາເຮັດການ ຫາ enjoy life ເນາະ. ໂອເຄ ວັນນີ້ກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ຊີວິດດີຫຼາຍນີ້. ຊີວິດດີຫຼາຍເພິ່ນວ່າ.